ພໍດີໄດ້ເສົາສ່ຳນີ້ເນາະ. ໂດຍ. ແຕ່ວ່າເຮັດໜ້າບ້ານພີ່ນ້ອງເອີຍເນາະ. ຝັງ ເປັນໄດ້ເລື່ອງວຽກເລື່ອງງານ ແບບບໍ່ໄດ້ໄປບໍ່ຊ່ວງນີ້? ໂດຍ ບໍ່ໄດ້ໄປ. ຢ່າແຫຼະ. ໂດຍ. ວຽກອື່ນກໍບໍ່ໄດ້ໄປຫາບໍ່? ໂດຍ. ມີແຕ່ມຸ່ງໜ້າເຮັດໄຮ່ຕົວເອງບໍ່? ໂດຍ. ຄືເຫັນມື້ນັ້ນແບກອັນຈັກຕັດຫຍ້າໄປທາງໃດນະ? ໄປທາງສວນ. ເອົາ ພີ່ນ້ອງເອີຍເນາະ ເປີດພາບມາຢູ່ພີ້ເດີ ພີ່ນ້ອງເດີເນາະ ບ້ານນ້ອງອາເຈືອງ ພີ່ນ້ອງເອີຍເນາະ. ມາກໍມີການ ໂອ້ ຝັງຫຼັກຝັງຫຍັງແຫຼະ ພີ່ນ້ອງເອີຍເນາະ. ໂຕ ສອງຜົວເມຍນີ້ຊ່ອຍກັນດີອີ່ຫຼີນີ້ ພີ່ນ້ອງເອີຍເນາະ. ພີ້ ໂອ້ ໂດຍ ສະບາຍດີເດີ. ສະບາຍດີ ສະບາຍດີເນາະ. ບໍ່ ຝັງແຕ່ເຊົ້າໆພຸ້ນບໍ່ນີ້ນ້ອງ? ໂດຍ. ມື້ວານນີ້ຝັງຮອດໃສວານນີ້? ຝັງບໍ່ຖືກວານນີ້. ຮະ? ປົດອອກ. ເອົ້າ ຄືວ່າຝັງບໍ່ຖືກ? ບໍ່ໃສ່ເຊືອກ. ບໍ່ໄດ້ຍິງພຽກບໍ່ວານ? ໂດຍ. ກໍເລີຍແບບມັນບໍ່ຕົງບໍ່? ໂດຍ ມັນປ່ຽວ. ໃສ່ອ້າຍເບິ່ງຄືອັນ ໃສ່ອັນລູກດິ່ງລູກຫຍັງເບິ່ງຄັກແນ່. ໂດຍ. ຮະ? ມັນບໍ່ຖືກ. ບັດນີ້ຕົງແລ້ວບັດນີ້ເນາະ. ໂດຍ. ຊື່ຄັກປານຫຍັງແລ້ວພີ່ນ້ອງເອີຍ. ອໍ ພາລຸງພາລັກໄປທາງໃດບາດນີ້? ຢູ່ເຮືອນ. ໃຜມາຊະນະເຈືອງ? ອັນນັ້ນນ້ອງສາວ ລາວມາເອົາຫຼານຄືເກົ່າ. ນ້ອງສາວ? ໂດຍ. ນ້ອງ. ເອົາ ມື້ນັ້ນລາວເມືອບ້ານບໍ່? ໂດຍ. ຮັງຫາໃດ? ເອີຍ ບໍ່ແມ່ນ ຊຽງຫາໃດ? ໂດຍ. ເອົາ ລາວເມືອ ມື້ໄດ້ໂທລະສັບພຸ້ນບໍ່ລາວເມືອ? ໄດ້ໂທລະສັບແລ້ວກະມື້ອື່ນເມືອ. ອໍ ຫຼັງຈາກທີ່ຂ້ອຍກັບບ້ານ ແລ້ວລາວກໍມື້ອື່ນເຊົ້າລາວກໍກັບບ້ານບໍ່? ໂດຍ. ອໍ ບັດນີ້ລາວມາເອງບໍ່? ອ້າຍມາສົ່ງ? ໂດຍ ນ້ອງ ອ້າຍມາສົ່ງ. ອໍ ອ້າຍ ລາວເອີ້ນອ້າຍ ຂ້ອຍເອີ້ນນ້ອງ. ນ້ອງຊາຍ. ເຈົ້າກໍເອີ້ນນ້ອງຊາຍແຫຼະເນາະ ເພາະວ່ານ້ອງເມຍເຈົ້າ. ໂດຍ ນ້ອງຊາຍ. ມາສົ່ງເນາະ ມາສົ່ງເພິ່ນເອົາຫຼານຄືເກົ່າ. ຄືເຫັນ FC ຄອມເມັນຢູ່ວ່າ ໃຫ້ລາວເບິ່ງຫຼານແດ່ເດີວ່າ ຊື້ໂທລະສັບໃຫ້ລາວແລ້ວວ່າ. ໂດຍ. ບໍ່ແມ່ນວ່າຊິຫຼິ້ນແຕ່ໂທລະສັບໄດ໋ວ່າ. ໂດຍ. ແມ່ນບໍ່ຮັງ? ໂດຍ. ລາວຫຼິ້ນໂທລະສັບພຸ້ນ ໝາກມ່ວງງົວກິນໝົດ. ໃຊ່ ປູກໄມ້ແລ້ວປູກຢູ່ພຸ້ນອີກ. ໝາກມ່ວງງົວກໍກິນ. ໂດຍ. ໂອ້ຍ ພີ່ນ້ອງເອີຍ ບໍ່ວ່າແຫຼະ ບໍ່ວ່າໃຜແຫຼະເນາະ ເພາະວ່າໄດ້ໂທລະສັບໃໝ່ເດ້ ເພິ່ນກະ ອັນນ່າ ອາດຊິແບບກຳລັງຢາກຫຼິ້ນຫັ້ນນະ ພີ່ນ້ອງເອີຍເນາະ. ຄືເຮົາບໍ່ມີແລກໆຫັ້ນແຫຼະ ບໍ່ວ່າໃຜແຫຼະ. ຕົງແລ້ວບໍ່? ໂດຍ ຕົງແລ້ວ. ຄັກແລ້ວບັດນີ້. ບັດນີ້ເຫຼືອບໍ່ ເຫຼືອຢູ່ບໍ່ປູນ? ປູນ ປູນ ຍັງ ບ່າວຊຽງຍັງບໍ່ສັ່ງມາ. ເຈົ້າຊິເທຢູ່ບໍ່? ໂດຍ ເທ. ເທແບບອັນບາເອົາບໍ່ ຫຼືແນວໃດ ຫຼືວ່າເທເບິດບໍ່? ໃນນີ້ນະ? ແມ່ນ ເທແບບ ສົມມຸດວ່າຂຸມນີ້ເທ ສົມມຸດວ່າຂຸມນັ້ນບໍ່ເທຫັ້ນນະ. ເທໝົດເລີຍ. ເທໝົດເລີຍບໍ່? ໂດຍ. ມັນຈັ່ງແໜ້ນເນາະ. ໂດຍ. ພີ່ນ້ອງເອີຍ ນີ້ ເທໃຫ້ມັນເປັນພື້ນຖານ ໃຫ້ມັນໜັກ ໃຫ້ມັນແໜ້ນເນາະ ບໍ່ໃຫ້ມັນອັນນັ້ນ. ໂດຍ. ໂອ້ ຄັກໆໆໆ ບັດນີ້ເຮັດອ້ອມໄປພຸ້ນໂລດເຈືອງເນາະ. ໂດຍ. ອ້ອມລົງໄປພຸ້ນ ພຸ້ນ ພີ່ນ້ອງເອີຍ. ອ່ະ ເນາະ ຝົນຕົກມື້ນີ້. ໂອ້ ພີ່ນ້ອງເອີຍເນາະ ອາກາດແບບຄັກອີ່ຫຼີ ຕົກແຕ່ເມື່ອຄືນນີ້ພຸ້ນເນາະ. ພໍດີແບບຮຳ ອັນດອກໝາກມ່ວງພີ່ນ້ອງເນາະ. ດອກໝາກມ່ວງ ດອກໝາກຍຳໄຍແຫຼະຍາມນີ້ເນາະ. ດິນແບບຊຸ່ມໆເລີຍ. ແຕ່ວ່າຢູ່ບ້ານເຮົາບໍ່ຕົກແມ່ຝົນ. ພໍດີໄດ້ເສົາສ່ຳນີ້ເນາະ. ໂດຍ. ແຕ່ວ່າເຮັດໜ້າບ້ານພີ່ນ້ອງເອີຍເນາະ. ຝັງ ເປັນໄດ້ເລື່ອງວຽກເລື່ອງງານ ແບບບໍ່ໄດ້ໄປບໍ່ຊ່ວງນີ້? ໂດຍ ບໍ່ໄດ້ໄປ. ຢ່າແຫຼະ. ໂດຍ. ວຽກອື່ນກໍບໍ່ໄດ້ໄປຫາບໍ່? ໂດຍ. ມີແຕ່ມຸ່ງໜ້າເຮັດໄຮ່ຕົວເອງບໍ່? ໂດຍ. ຄືເຫັນມື້ນັ້ນແບກອັນຈັກຕັດຫຍ້າໄປທາງໃດນະ? ໄປທາງສວນ. ໄປທາງສວນບໍ່? ໂດຍ. ອໍ ແລ້ວແຫຼະ ຫຼືວ່າຍັງ? ຍັງ ຫາກະທາງຫວ່ານ. ຄິດວ່າແລ້ວແຫຼະ ຍັງເນາະ. ໂດຍ. ຊ່ວງນີ້ກໍຢູ່ເຮືອນອີກເນາະ ເຈືອງເນາະ. ໂດຍ. ຢູ່ເຮັດອັນນີ້ກ່ອນ ລັກຮອກລັກຮົ້ວເນາະ ແບບວ່າມັນກໍຊິດີຢ່າງໜຶ່ງເດ້ເນາະ ເຈືອງ. ໂດຍ. ແບບວ່າເວລາເຮົາປູກຜັກປູກຫຍັງ ມັນກະພວກງົວພວກຫຍັງ ພວກແບ້ກໍບໍ່ໄດ້ເຂົ້າເນາະ. ໂດຍ. ເຮົາຈະປູກໃສກໍໄດ້ນະພີ່ນ້ອງ ຈະປູກແຖວນີ້ກໍໄດ້ນີ້ ແຖວກະຕ໊ອບນ້ອຍໆແນ່ໆລາວນີ້ນະ ຫຼືວ່າຢູ່ມຸມໝ່ອງນ້ຳສ້າງກໍໄດ້ ພໍໄດ້ກິນໄດ້ຫຍັງຫັ້ນນະເນາະ. ແລ້ວຝັ່ງນີ້ກໍຊິເປັນຫ້ອງນ້ຳ ໄປປູກເລາະແຖວນັ້ນກໍຍັງໄດ້ເລີຍເນາະ. ເວລາຝັງລົງຮອດໃສນີ້ເຈືອງ? ຮອດຂຸມໂບມຫັ້ນແຫຼະ. ຮະ? ຮອດຂຸມໂບມນັ້ນເລີຍ. ຂຸມໂບມພຸ້ນບໍ່? ໂດຍ. ເອີ. ຈັ່ງໃດ ແມ່ນແລ້ວບໍ່? ໂດຍ. ແມ່ນແລ້ວ ພ້ອມໜຽວໄກ່ແລ້ວໃດ໋. ໂດຍ. ຍັງ. ໂອ້ ຕົງຄັກປານຫຍັງໄດ໋ນີ້ລາວວ່າ. ຍັງ. ເມື່ອວານນີ້ລາວບໍ່ໄດ້ອັນນັ້ນ ລາວໃຊ້ສູດອັນລູກດິ່ງເອົາ ດິ່ງເອົາແບບນີ້ວ່າຊັ້ນເນາະ ບໍ່ຕົງວ່າຊັ້ນ. ເອີ ສະບາຍດີເດີພີ່ນ້ອງເດີ. ໂດຍ. ເຂົ້າມາ ປິດແລ້ວນະ. ຮະ? ເນາະ ອາຈານເຂົ້າໄປຫາທາງນ້ອງນ້ອຍ. ໂດຍ. ມາເບິ່ງກັບຂ້າວ ເບິ່ງລູກຢູ່ ຂ້ອຍເຂົ້າໄປມອບເງິນໃຫ້ລາວວານນ້ອງນ້ອຍ ແລ້ວຂ້ອຍກໍອອກຈາກຫັ້ນປະມານ 12 ໂມງເຄິ່ງ ອອກຈາກບ້ານນ້ອງນ້ອຍ. ມັນດົນພີ່ນ້ອງເອີຍ ອາຈານຂີ່ຖ່າຍເດີ. ໂດຍ. ຂີ່ໄປຂີ່ມາຮອດເຊໂປນກັກ ກໍຂ້ອຍເດີນທາງເມື່ອວານນີ້ກໍ 3 ໂມງເຄິ່ງພີ່ນ້ອງເນາະ. ມາຮອດພີ້ກໍຈົນຄ່ຳເນາະ. ມາຮອດພີ້ກໍຈົນຄ່ຳ ເປັນ 7 ໂມງ. ອ້າວ ກັບລູກດີແລ້ວເນາະ. ໂດຍ. ໂອເຄ ໂອເຄ. ປົກກະຕິແລ້ວພີ່ນ້ອງເນາະ ພຽງແຕ່ວ່າຢາກເມື່ອຍໜ້ອຍໜຶ່ງ ເພາະວ່າເພິ່ນໄດ້ຮາກໄປຫຍັງເດ້. ແມ່ນແຫຼະ. ກິນເຂົ້າກິນຫຍັງເຕີມວິຕາມິນເຂົ້າໄປ ໂອເຄແລ້ວ ຫຼິ້ນກັບນ້ອງກັບນົງແລ້ວ ຫຼິ້ນດຸຍດົງແລ້ວພີ່ນ້ອງ. ເພິ່ນຟື້ນໄວອີ່ຫຼີ. ອາຫານເປັນພິດແມ່ນບໍ່? ອາຫານເປັນພິດ. ໂອ້ຍ. ກວດເບິ່ງກ່ຽວກັບລຳໄສ້. ເພາະລາວບໍ່ຄ່ອຍກິນເຂົ້າປານໃດ ກິນເຂົ້າບໍ່ຕົງເວລາ. ແມ່ນໆໆ ຖ້າກິນເຂົ້າບໍ່ຕົງເວລາ ມັນກໍຢາກອັນນັ້ນໂລດໃດ໋. ແມ່ນ. ສາມັກຄີກັນດີອີ່ຫຼີເນາະ ສອງຜົວເມຍເນາະ. ເຮົາເຮັດເຊົ້ານີ້ບໍ່? ໂດຍ. ໂອ້ ໄວອີ່ຫຼີພີ່ນ້ອງເອີຍ ມັນເປັນດິນມັນຂຸດງ່າຍຢູ່ເນາະ. ແມ່ນ ງ່າຍຢູ່. ຖືວ່າໂຊກດີຢູ່ ຟ້າດິນເປັນໃຈ. ໂດຍ. ຝົນຕົກຄ່ຳມື້ຄືນນີ້ເນາະ. ແມ່ນ. ໂດຍ. ເອີ ເອົາ ສະບາຍດີເດີ. ສະບາຍດີ. ດອກໝາກມ່ວງຕິດແລ້ວບັດ ໝາກມັນ ໄຂ່ມົດແດງກໍເຕັມທີບຈັກໜ່ອຍນີ້ ຖ້າມີນະ. ໂດຍ. ເຄີຍໄປແຍ່ຢູ່ບໍ່ເຈືອງ? ບໍ່ເຄີຍ. ໂອ້ ເຂດແຖວນີ້ບໍ່ຄ່ອຍໄປເນາະ. ຢູ່ບ້ານນາແພກນີ້ບະ ຫຼາຍຂະໜາດເລີຍເດ້. ພໍດີ ຕະເໝາະຕະເໝິເນາະ ເສົາ. ແມ່ນ ພໍດີເລີຍເນາະ. ເສົາໄອ້ຮົ້ວລາວ ພໍດີງົວບໍ່ເຂົ້ານະ ອັນນັ້ນມີງົວກໍໄດ້. ເປັນໃດເຈືອງ ຍັງບໍ່ຕົງບໍ່? ບໍ່ຕົງ ຫຼັກສຸດທ້າຍ. ໃສ່ຫຼັກໃດ? ໃສ່ເບິ່ງ ຊິເບິ່ງຊ່ອຍນີ້. ບໍ່ຕົງຫຼັກສຸດທ້າຍ. ໂອ້ຍ ແມ່ນອີ່ຫຼີແຫຼະ ພີ່ເຈົ້າຕ້ອງ ສົມມຸດວ່າ ເອົາຕີນອອກ. ໃຊ້ແດນເຈົ້ານະ ແດນຢູ່ໝ່ອງໃດ? ເຈົ້າເອົາອອກແລ້ວຫຼັກ ນີ້ແຫຼະຫຼັກແດນ. ຍັບມາພີ່ເນາະ. ເຈົ້າຕ້ອງຂະຫຍົບອອກໄປນອກໜ້ອຍໜຶ່ງ. ໂດຍ. ນີ້ເຈົ້າຕ້ອງເຊາະອອກໝ່ອງນີ້ໜ້ອຍໜຶ່ງ ເພາະວ່າມັນບໍ່ຕົງເດ້. ກາຍຫັ້ນມັນຕົງເບິດແລ້ວ ຕົງເບິດແລ້ວ. ນີ້ແລ້ວກະເທປູນແລ້ວບາດນີ້ເນາະ. ໂດຍ. ເທປູນເນາະ. ແມ່ນໆ ແປງຕີນມັນ. ເພາະວ່າຢູ່ພື້ນມັນຍັງວັດເຂົ້າໃນຢູ່ເດ້ ເງົາມັນ. ແມ່ນໆ ເຈົ້າເອົາອັນນີ້ເຊາະອອກໜ້ອຍໜຶ່ງເຈືອງ. ເຊາະຕົວ ນີ້ ນີ້ ເອົາເຊາະອັນ ຕົວນີ້ຫວາ? ແມ່ນ ເຊາະດິນອອກໜ້ອຍໜຶ່ງ ແລ້ວເຈົ້າກໍງັດຕີນມັນອອກໄປບາດນີ້. ເອີ ນັ້ນແຫຼະ ເຊາະ. ແມ່ ສ່ຳນັ້ນແຫຼະ. ແລ້ວກໍຄ່ອຍໃຫຍ່ໆໄປກໍເປະລະບາດ. ພາລະອັນນ້າສາວມາລ້ຽງອີກແລ້ວ. ໄດ້ໂທລະສັບແລ້ວເມືອບ້ານລາວກໍໄດ້. ໃສ່ເສົາແລ້ວ ເຄື່ອງລົມຕິ ແລ້ວກໍໃສ່ຫຍັງອ້ອມອັນນີ້ ນ້ຳໝາກຈັບ ຫຼືວ່າຕາໜ່າງເນາະ? ຕາໜ່າງແຫຼະ ບ່າວຊຽງວ່າ ໂດຍ. ອໍ ຄັກແລ້ວ ໃສ່ຕາໜ່າງເນາະ ບໍ່ໄດ້ກັນນ້ອງພະລັກ ກັນໝູກັນໝາກັນໄກ່ເຂົ້າໄປກິນຜັກກິນຫຍ້າແລ້ວເນາະ. ແມ່ນ. ຄັກໆໆ ພີ່ນ້ອງເອີຍ. ຕາໜ່າງມານຳຫຼັງເນາະ ຕາໜ່າງນີ້ເນາະ. ໂດຍ. ອໍ ຄັກແລ້ວ ພີ່ນ້ອງ ເໝາະຕະເໝະຢູ່ເນາະອາຈານເນາະ. ແມ່ນ ພໍດີງາມເລີຍເນາະ. ເຂົ້າກັບເຮືອນເລີຍພີ່ນ້ອງເອີຍ ເສົາເຮືອນເສົາຊານ ເອີຍ ເສົາຮົ້ວເນາະ. ເອີຍ ຍັງໄໝນ້ອງເອີຍ ຍັງໃຫ້ງັດເຂົ້າໄປໃນນະ ງັດອອກມານອກ. ເຊເບິ່ງ ງັດອອກມາ ເອົາງັດຕີນອອກມາ ອອກມາເລື້ອຍໆ. ເອີ ໂອເຄ ໂອເຄ ໂອເຄແລ້ວ ເປະ ເດ້ ເດ້ ເປະບາດນີ້ ເປະບໍ່ ເດ້ ເອີ ເບິ່ງ ເບະຫົວເຂົ້າໄປໜ້ອຍໜຶ່ງ ເບະຫົວມັນ ໂຍ່ຫົວມັນເຂົ້າໄປໜ້ອຍໜຶ່ງ. ບໍ່ຫຼາຍໂພດ ຫຼາຍໂພດ. ເອີ ເອີ ໂອເຄ ເອີ ເອີ ເອົາແລ້ວບາດນີ້ ເອົາແລ້ວບາດນີ້. ເຮີ້ຍ ເບິ່ງນີ້ກ່ອນ. ນີ້ອອກມານອກຢູ່ເນາະ. ນີ້ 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 ເອົາເລີຍ ໜູນຂ້າງນີ້. ໜູນຝັ່ງນີ້. ເອີ ໄດ້ແລ້ວບາດນີ້ ປັບ ໝາກສິບ ໃສ່ ເບິ່ງໂລດ. ໂອ້ ເບິ່ງນີ້ແມ່ນຂ້ອຍຕາຫຼິວ ເອົາບໍ່ ບໍ່ເປະນີ້. ໄດ້ແລ້ວນະ ເປະແລ້ວ. ໂອ້ ເຫັນວ່າຕາຄົນເຖົ້າກໍເປະຢູ່ເດ້ເນາະອາຈານ. ອໍ ໄດ້ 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 ເຫັນແຕ່ວ່າຕາຄົນເຖົ້າ ຕາຄົນເຖົ້າກໍຕາດີຢູ່ເນາະ. ຢ່າໃຫ້ນ້ອງພະລັກມາໃກ້ເນາະ. ແມ່ນ ເວລາ ເພາະວ່າຍັງບໍ່ໄດ້ຖົມເດ້ເນາະ ເວລາເຮົາຍ່າງຈູນໝ່ອງໃດໝ່ອງໜຶ່ງ ໂອ້ ເອີຍ ມີຢູ່ເດ້. ໂດຍ ນີ້. ໂອ້ ພໍດີເລີຍແຫຼະ ເຮົາກໍ ປູນອີກປະມານຈັກ 10 ສອດພໍຢູ່ ປະສົມແລ້ວກໍຖອກໃສ່ ຖອກໃສ່ ຖອກໃສ່ໝ່ອງອັນນີ້ມັນນີ້ນະ ນີ້ ນີ້ໝ່ອງຂໍ້ຕໍ່ມັນນີ້ເນາະ. ປະສົມແລ້ວກໍຖອກໃສ່ໝ່ອງຂໍ້ຕໍ່ມັນ. ໝ່ອງຂໍ້ຕໍ່ນັ້ນ. ແມ່ນ ກໍຢູ່ແຫຼະ. ຕ້ອງຖອກເຕັມ ເຫຼືອແລ້ວກໍເອົາດິນຖົມ. ແມ່ນ ບໍ່ຕ້ອງຖອກເຕັມດອກ ພໍດີແບບອັນນັ້ນ ມັນກໍຍຶດໄດ້ແຫຼະ ບາງຂີດບາງຫຍັງ. ຄືວ່າຄົບເນາະ ເສົາເນາະ. ໂດຍ. ເອີ ຫ່າງຈັກແມັດນີ້? ປະມານ 2 ແມັດ. ສອງ ເນາະ. ໂດຍ. ປະຕູທາງເຂົ້າ 4 ແມັດບໍ່? ມີບໍ່ປະຕູທາງເຂົ້ານະ? ໂດຍ. ເອີ ເຂົ້າໝ່ອງນີ້ເນາະ. ໂອ້ ເຂົ້າບ່ອນນີ້ກໍໃນອະນາຄົດມີລົດໃຫຍ່ນີ້ລ້ຽວຍາກເດ້ນີ້. ໂດຍ. ເນາະອາຈານ. ເບິ່ງ ເຈົ້າຊິເອົາໄປຈອດຢູ່ໃສເຈືອງ? ສົມມຸດວ່າລົດໃຫຍ່ເຈົ້ານະ. ຈັກບໍ່. ສົມມຸດວ່າເຂົ້າເບິ່ງ ອໍ ມັນຕ້ອງມາແລ້ວກໍຫັກພຸ້ນ. ເຂົາວ່າໝ່ອງກາງເຈົ້າວ່າງາມບໍ່ຈັກ ເຂົາວ່າເນາະ. ນ້ອງເພິ່ນຢາກໄດ້ບ່ອນນີ້ເນາະ. ຢາກໄດ້ໝ່ອງນີ້ບໍ່? ໝ່ອງກາງຢ້ານເຂົາເຈົ້າຕັ້ງເຮືອນ. ໂອ້ ໂອເຄ ແບບວ່າເພື່ອອະນາຄົດເນາະ ຢ້ານແບບເຂົາເຈົ້າຕັ້ງເຮືອນຕັ້ງຫຍັງຢູ່ໝ່ອງນີ້ເນາະ. ໂດຍ. ເພາະວ່າແບບ ສົມມຸດວ່າອອກນີ້ແມ່ນຄວາມມາເຈືອງຢູ່ ສົມມຸດວ່າເຂົາເຈົ້າຕັ້ງເຮືອນຕັ້ງຊານ ໃນອະນາຄົດ ເພາະວ່າມັນກໍຍ້າຍໄດ້ຢູ່ເນາະ. ເນາະ. ຍ້າຍເອົາ ເພື່ອເປັນເສຍເຈືອງເຮັດແນວໃດເນາະ. ຂັບລົດຂັບລາງເນາະ. ໂດຍ. ເນາະ. ສະຕໍຣີ ໂອ້ ນ້ອງເຮົາອະ ອະນາຄົດຊິໄດ້ມີລົດຂອງຕົວເອງ. ຄວາມຝັນເນາະ ແຕ່ລະຄົນກໍຄືກັນແຫຼະເນາະ ເຈືອງເນາະ. ໂດຍ. ກໍຢາກມີລົດໃຫຍ່ຄືກັນແຫຼະ ບໍ່ວ່າໃຜແຫຼະເນາະ. ຄັນວ່າມັນເປັນໄປໄດ້ກໍໂຢ ຄັກແຫຼະ. ແລ້ວກໍເຮັດໄປນີ້ເນາະ ນີ້ເດ້ພີ່ນ້ອງເອີຍ ແລ້ວກໍຂຸດໄປນີ້ບາດນີ້. ງາມເນາະ ຄ້າຍໆແບບເປັນບ້ານສວນວ່າຄັກເນາະ ແບບເຢັນດີເນາະອາຈານເນາະ. ແນມໄປທາງຫຼັງມີແຕ່ຕົ້ນໝາກກ້ວຍເນາະ. ໂອ້ ຝົນມາແລ້ວພຸ້ນນະ. ໂອ້ ຝົນ ມື້ຄືນນີ້ຝົນແຮງ ຝົນ. ຮະ? ມື້ຄືນນີ້ ທາງເຈົ້າແຮງບໍ່? ໂດຍ. ໂອ້ ສະເພາະເຂົາວ່າສຽງຫຍັງ ອັນ ເຂົາເຈົ້າເອົາລູກຊິງບໍ່ຍິງ ອັນມົງອັນບ້ານພັກຫື ໂຄບໆລົງໄດ໋. ເຂົາວ່າມີຫຍັງວະ ຢູ່ໃນຫຼັງຄາ ເຂົາວ່ານ້ຳໝອກຄືຊິຕົກແຮງແທ້ ເຂົາວ່າ. ພາກັນກິນເຂົ້າແລ້ວບໍ່ນ້ອງນີ້? ຍັງບໍ່ຕົງບໍ່? ໂດຍ ເຮົາກິນແລ້ວ. ນີ້ອ້າຍຊື້ອັນນີ້ມາຝາກ. ໂດຍ. ປີ້ງໄກ່. ວ້າວ ຂອບໃຈເດີ. ຂອງແທ້ເດ້. ໂດຍ. ຊື້ລູກຊື້ ເຕົ້າກິນ ແຊບໆເລີຍເດ້. ໂດຍ. ຈ້ຳແຈ່ວຄັກເນາະ. ບໍ່ແມ່ນຮ້ານທີ່ເຮົານັ່ງກິນຫັ້ນບໍ່ຈັກບໍ່ເຈົ້າຊື້? ແມ່ນ. ໂອ້ ຮ້ານລາວລະຄັກຢູ່ເດ້. ມື້ນັ້ນພາກັນໄປກິນເບິດຫຼາຍເຕີບມື້ນັ້ນເນາະ. ຄັກໆຢູ່ ແຊບຢູ່ຮ້ານເພິ່ນນະ. ເອີ ມາແນມເບິ່ງທາງນີ້ດູ. ບໍ່ ໂຕນີ້ ໂຕນີ້ຫຼັກນີ້ໄປພຸ້ນຫຼັກ. ບໍ່ ແນມບໍ່ນາ ແນມ ໄດ້ຢູ່ເນາະ. ຕົງນີ້ຕົກເປັນອີກແລ້ວ ຕົງນີ້. ຮະ? ຕົງນີ້ໃຫ້ມັນຢູ່ເບື້ອງນີ້ ແບບຫຼັກຕົງນີ້ໄປພຸ້ນເດ້ ບ່ອນນີ້ປະຕູ. ປິ່ນອັນນີ້ມັນບໍ່? ໂດຍ. ບໍ່ປິ່ນກໍໄດ້. ບໍ່ປິ່ນກໍໄດ້. ຕາໜ່າງກໍຕົວນີ້. ກໍຕົວນີ້ໄປພຸ້ນເລີຍ. ໂດຍ. ສົມມຸດວ່າຕາໜ່າງເຈົ້າບໍ່ໄດ້ຕັດ ເຈົ້າກໍເກາະໃສ່ຕຶບຕົວນີ້ແລ້ວກໍໄປພຸ້ນເລີຍ. ກໍຕົວນີ້ເດ້. ໂດຍ. ທີ່ເຮົາອັດປະຕູ ອັດກໍຕົວນີ້ເລີຍ ປິ່ນກໍໄດ້ ກໍຕົວນີ້ ເຮັດຕອກຕາໜ່າງສົ້ນມັນນີ້ ເຮົາກໍຕອກມາທີ່ພີ້. ໂດຍ. ສົ້ນມັນ ຕອກໃສ່ນີ້ ສົ້ນຕົວນີ້ເນາະ. ນີ້ໝ່ອງນີ້ເຈົ້າກໍເອົາມາເກາະນີ້ ແລ້ວກໍເຈົ້າກໍໂຄ້ງໄປພຸ້ນ. ໂດຍ. ເພາະວ່າທາງເຂົ້າເຈົ້າບໍ່ໄດ້ອັນນັ້ນຢູ່ແລ້ວ. ເຮັດປະຕູຕ່າງຫາກ. ແມ່ນ ເຮັດປະຕູຕ່າງຫາກ. ເຈົ້າຊິໃສ່ປະຕູແບບໃດຫາເຈືອ? ປະຕູເລື່ອນ. ປະຕູ. ແມ່ນ. ຈັກແຫຼະ. ເອົາເລື່ອນບໍ່? ເອົາ ຫຼືວ່າເອົາອັນລຳໄມ້ບໍ່? ໂດຍ ເອົາລຳໄມ້ກໍຄັກ. ແຕ່ວ່າມັນຕ້ອງເຮັດຄັກເຕີບຢູ່ແລ້ວເນາະ. ຮົ້ວງາມ ບັດເຮັດຂີ້ຫຼ້າຍມັນກໍບໍ່ຄືແລ້ວຕິ. ເອົາໄມ້ກໍໄດ້ ໄມ້ ໄມ້ນິ້ວນະ ຫຼືວ່າໄມ້ 48 ແນບໃສ່ກັບຕາໜ່າງນະ ເຮັດເນາະ. ຕອກຕະປູໃສ່ ແລ້ວກໍອີກຂ້າງໃດຂ້າງໜຶ່ງຈັບຍຶດໄວ້ ເປີດເຂົ້າມາ ເປີດເຂົ້າມາ ເປີດເຂົ້າໃນ. ໂອ້ ລົດໃຜໃສ່ນີ້? ລົດນ້ອງ. ໂອ້ ບໍ່ແມ່ນ ອໍ ລາວວ່າລົດອາເຈືອງຊະດອກ. ໂຢ ເວົ້າເລື່ອງລົດດູຫາເນາະ ເປັນຈັ່ງໃດເລື່ອງລົດອາເຈືອງນີ້? ໂດຍ. ພໍເບິດແລ້ວບໍ່? ໜ້າຈະພໍລະຕິເນາະ ເພາະວ່າເຫັນທາງລຸງຈັນບອກວ່າມີຢູ່ເນາະ ທີແລກມີຮ່ວມບຸນ 9 ລ້ານເນາະ. ນຳຂ້ອຍກໍມີຢູ່ 2 ລ້ານ ກໍເປັນ 11 ລ້ານ. ຄືວ່າທາງລຸງຈັນມີເຮົາເພີ່ມອີກຢູ່ ຄືຊິພຽງພໍຢູ່. ໂດຍ. ທາງລຸງຈັນມາແຈ້ງແລ້ວບໍ່? ລາວມາແຈ້ງແລ້ວວ່າ 6 ລ້ານ. 6 ລ້ານ ໂອ້ ເດີ 9 ກັບ 6 15 ຂ້ອຍກໍ 17 ແຫຼະ. ໂອ້ຍ ໄປຫາລົດກ່ອນເວີຍ. ໂດຍ. ເນາະ ໄປຫາລົດມາໃຫ້ນ້ອງຈຽງກ່ອນຈ້ະ ພີ່ນ້ອງເອີຍເນາະ. ໂດຍ. ເພາະວ່າທີມງານ ປະມານເອົາ ເຂົາເບິດແລ້ວເນາະ. ອັນນີ້ປີຫຍັງຊະນ້ອງມາເຈືອ ຄັນນີ້? ນີ້ຫວາ ໜ້າຈະເປັນ 2011 ບໍ່? ໃສ່ເບິ່ງດູ. ນີ້. ໂອ້ 24 ຕິຄັນນີ້ ນີ້ເດ້ ນີ້ເດ້. ແມ່ນ ແມ່ນ ນີ້ເດ້ 24 24 ໂອ້ ຄັກຢູ່ເດ້ 24 ກໍໄດ້ເນາະ. ເທົ່າໃດຈັກລ້ານອັນນີ້ຄັນນີ້? 10 ຈັກເທົ່າໃດ 14 ບໍ່? 14 ບໍ່? ໂດຍ. ໂອ້ ສີດຳ ດຳດ້ານ. ຢູ່ຕາມບ່ອນທີ່ເພິ່ນຂາຍ. ແມ່ນແຫຼະ. ເພາະວ່າລົດອັນນີ້ມັນບໍ່ແມ່ນ 24 ຮ້ານຄ້າພີ່ນ້ອງເນາະ. ແມ່ນ ເປັນບຸກຄົນທີ່ເອົາມາຂາຍ ບາງຄົນເອົາກຳໄລແພງ. ແມ່ນ. ຄົນເອົາກຳໄລຖືກເນາະ ແຕ່ 14 ລ້ານ ໂອ້ ເນາະ ເຮົາກໍຊື້ຕົວນັ້ນໃຫ້ ເຮົາກໍບອກຈັນ 15 ເດີ. ນ້ອງນ້ຳເທົ່າໃດຂອງນ້ອງນ້ຳ? 15. ຂອງນ້ອງນ້ຳກໍ 15 ບໍ່? ນ້ອງ ມີໃຜອີກທີ່ ນ້ອງມາຍ ນ້ອງມາຍນະ ບ່າວຊຽງເນາະ. ນ້ອງມາຍ 15 ຄືກັນ. 15 ຄືກັນບໍ່? ຄັນນີ້ກໍງາມຢູ່ເນາະ 24 ນີ້ ສະພາບກໍຍັງເບິ່ງຄືວ່າໂອເຄຢູ່. ເຈືອງເລືອກສີຫຍັງ? ມີມັກໃນໃຈບໍ່ສີ? ສີແດງ. ສີແດງ ມັກສີແດງ. ໂດຍ. ໂອ້ ແດງດຳບໍ່? ໂດຍ. ມັນກໍຕ້ອງແດງດຳຢູ່ແລ້ວລົດ ແດງດຳແຫຼະ. ໂອເຄ ແດງດຳເນາະ. ມັກແດງດຳ. ໂດຍ. ບໍ່ແມ່ນແດງຄືຂອງນ້ອງເອັດເດ້ເນາະ. ແດງແບບນັ້ນບໍ່ ບໍ່ ຕົວນີ້ສີແດງ ຕົວນີ້ສີດຳບໍ່? ແມ່ນເລີຍ ນ້ຳມົງນີ້ແດງ ນີ້ດຳ. ດຳ. ໂອເຄ ແບບນີ້ແດງ ອັນນີ້ດຳເນາະ. ໂດຍ. ແດງຊ້ຳໄດ້ຫຍັງຫັ້ນເນາະ. ໂດຍ. ໂອເຄ ໂອເຄ ຊິເລືອກເບິ່ງໃຫ້ ມັນມີຄົນແຖວບ້ານໜອງພົວນີ້ແຫຼະ ເພິ່ນຂາຍຢູ່ບ້ານແກ້ງທອງ ເຫັນວ່າເພິ່ນໂພສລົງຕິກຕັອກຢູ່ ເພິ່ນສົ່ງຖາມມັນຢູ່ ມີລົດລຸ້ນໃດແດ່ວ່າ ໄປແບບໃດຫັ້ນນະ ຍັງບໍ່ໄດ້ຕອບເພິ່ນວ່າ ດຽວຊິເລືອກເບິ່ງກ່ອນເນາະ ດຽວຊິປຶກສາທາງບ່າວບຸນ ບ່າວປາ ທາງລຸງຈັນ ແລ້ວໄປເບິ່ງນຳກັນເນາະ. ກໍຊິມີງົບປະມານນຳກັນ ແລ້ວທີມງານເຮົາເບິດທຸກຄົນ ແລ້ວເບິ່ງນຳກັນພີ່ນ້ອງ ກໍຊິມາຫານ້ອງຈຽງເນາະ. ດຽວໃຫ້ບໍ່ ດຽວຂ້ອຍສົ່ງໃຫ້ເບິ່ງກໍໄດ້ເນາະ ເວລາເລືອກລົດເນາະ. ໂດຍ. ສົ່ງໃຫ້ເຈົ້າເບິ່ງໃນເຟສບຸກເນາະ. ໂດຍ. ມັກແບບໃດ? ຊ່ວງນີ້ຈະວ່າລາຄາແພງບໍ່ຈັກລົດເນາະ ເພາະວ່າມັນນັ້ນ ໂອ້ ໄປແລ້ວ ວັດໄປເບິ່ງແລ້ວບາດ ໂອ້ ໂອ້ ນັ້ນນາວັດ ນັ້ນນາວັດທີ່ດິນເດ້ນີ້ເນາະ. ເອົາມາສຽງໃນເນາະ ອັນນີ້ເນາະ. ໂດຍ. ເພິ່ນຊື້ເສົາເທົ່າໃດນະ ຮູ້ຢູ່ບໍ່? ບໍ່ຮູ້ ລົມ ໂອ້ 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 ລົມທັບມັນເລີຍນະ. ອັນນັ້ນນະ ສັກມາອັນນັ້ນນະ. ເຈົ້າຊິເອົາອັນນີ້ເຮັດອັນນັ້ນບໍ່? ບໍ່ ໂຕນີ້ແທກຄວາມກວ້າງ. ເບິ່ງດ້ວຍຕາເປົ່ານີ້ ມັນຢາກເວໄປຫາທາງອາຈານລາວເນາະ. ຮະ? ຕ້ອງສົ້ນໄມ້ພີ້ພໍດີ ສົ້ນໄມ້ພໍດີ ສົ້ນໄມ້ຂ້າງເຮືອນເຈົ້າຢູ່. ບໍ່ ອັນນີ້ນະ ມັນ ມັນເປັນແດນ ເພິ່ນຝັງລຽບຮ້ອຍແລ້ວ ອັນນີ້ເນາະ ອັນນັ້ນຫຼັງແດນນະເນາະ. ໂດຍ. ຕາມມາເລີຍເນາະ. ອ້າວ ສາຍຕົວນັ້ນມັນຫຼຸດເດ້. ທັນໄດ້ແລ້ວບໍ່? ທັນໄດ້ແລ້ວ. ໂອ້ ເວລາຝັງນະ ມັນກໍຊິເປັນແບບອັນນັ້ນໜ້ອຍໜຶ່ງເນາະ ເວໆໄປພຸ້ນເນາະ. ເວອອກນອກ. ຕ້ອງເອົາສົ້ນໄມ້ພີ້ພໍດີ. ສົ້ນ ພໍດີເດ້. ສົ້ນໄມ້ຂ້າງໃນຫັ້ນໃດ໋. ສົ້ນໄມ້ຂ້າງໃນໂອເຄບໍ່ຈັກເຂົາວ່າ. ສົ້ນໄມ້ນະ ໝ່ອງເຈົ້ານະເຈື່ອ. ໝ່ອງນີ້ຫວາ? ບໍ່. ສົ້ນໄມ້ຂ້າງ ນີ້ ໂຕເຈົ້າ. ນັ້ນແຫຼະ ພໍດີເລີຍນະ. ມັນເວອອກນອກເລີຍ. ຄະແນນມາສົ້ນໄມ້ນຳເຈົ້າພໍດີ ເພາະວ່າມັນໄມ້ໃຫຍ່ເດ້. ນັ້ນແຫຼະ ໝ່ອງມືເຈົ້ານະ ເຈົ້າເອົາວາງໃສ່ດູ. ນັ້ນແຫຼະ. ຊື້ບາດນີ້ ຊື້ບາດນີ້. ໄດ້ບາດນີ້. ຫຼັກແດນອັນນີ້ເດ້. ຢ່າໄວ້ສົ້ນຫຼັກແດນເນາະ. ເອົ້າ ຫຼັກແດນມັນກວ້າງເດ້. ໄປຢອງຫຼັກຕິ. ສົມມຸດວ່າເຈົ້າຖອດຫຼັກອອກ ມັນກະຄືເກົ່າກະໄດ້ເດ້ ມັນກະເປະແຫຼະ. ໂດຍ. ຫຼັກອັນນີ້ມັນໃຫຍ່ເດ້. ໂດຍ. ອັນນີ້ມັນໃຫຍ່ ເອົາມາໝ່ອງນີ້ມັນກະຖືວ່າມັນກະເວີອອກມາ. ໂດຍ. ສົມມຸດວ່າເຈົ້າຝັງຫຼັກແລ້ວ ມັນກະຊິຫຼັກມັນຊິນ້ອຍໆສ່ຳນີ້ເດ້. ໂດຍ. ກະພໍດີເລີຍ ໄດ້ເລີຍ. ໂດຍ ມັດໃນນີ້ແຫຼະ. ບໍ່ ໂຕນີ້ມີແຕ່ແທກກ່ອນ. ແທກອັນ ເອັດນົວ ຊິເອົາຫ່າງກັນ. ອໍ ນີ້ລຽບຮ້ອຍແລ້ວຊັ້ນເນາະ. ໂດຍ. ນີ້ ນີ້ຫຼັກໜຶ່ງ ນີ້ຫຼັກໜຶ່ງ ອັນນ່າຫຼັກໜຶ່ງເນາະ. ໂດຍ. ອັນນີ້ຫຼັກໜຶ່ງ. ໂດຍ. ອັນນີ້ກໍຫຼັກ. ໂດຍ. ລຽບຮ້ອຍແລ້ວ ເພິ່ນວັດລຽບຮ້ອຍແລ້ວ ມີແຕ່ຂຸດຢ່າງດຽວບາດນີ້. ເບິ່ງຄັກແນ່ແລ້ວ ຝັງ ເພາະວ່າຝັງດິນແດນເດັດເນາະ. ເວລາຝັງແລ້ວລະ ທາງເຈົ້າຂອງດິນຂ້າງເຮືອນມາເບິ່ງວ່າ ເອົ້າ ຄືເວຂ້າງນອກ ປັບໃໝ່ເອົາອີກແລ້ວ. ແມ່ນແຫຼະ. ຂຸດໃໝ່ເອົາອີກແລ້ວ. ເບິ່ງເອົາແລ້ວພີ່ນ້ອງເນາະ. ນີ້ເດ້. ອ້າວ. ອຸດົມສົມບູນແລ້ວບາດນີ້ພີ່ນ້ອງ ຍັງແຕ່ລົດຈັກ ຖ້າລົດຈັກມານີ້ແມ່ນສົມບູນແບບ. ແມ່ນ. ໂດຍ. ຕົວເຮືອນໃດ ຄູ່ເຮືອນນີ້ໂອເຄແລ້ວ ຫ້ອງນ້ຳຫ້ອງໃນມີເບິດແລ້ວ ເຮືອນຄົວກໍມີແລ້ວ ກໍຍັງເທພື້ນເນາະ. ໂດຍ. ເທພື້ນເນາະ ຄັກຢູ່ເດ້ພີ່ນ້ອງເອີຍ. ລົດຄັນເກົ່າຂີ່ໄດ້ແລ້ວບໍ່ເຈື່ອ? ໂດຍ ໄດ້ແລ້ວ. ໃຜແປງໃຫ້? ເຮົາແປງ ແປງຢູ່ ໂດຍ ຢູ່ບ້ານ. ເທົ່າໃດ? ແປງແຕ່ກ່ອນຫັ້ນ 490,000 ແຕ່ວ່າໄປບ້ານດົງມັນດັບອີກ. ຫື? ເຮົາກໍຍູ້ເອົາ ແປງຕໍ່ອີກ ເບິດ 560,000 ອີກ. ຈັກເທົ່າໃດລະບັດນີ້. 560,000 ກັບ 490,000. ໂດຍ. ໂອ້ ເກືອບລ້ານ ລ້ານແລ້ວແຫຼະເນາະ ລ້ານໜ້ອຍໆແລ້ວນີ້. ໂດຍ. ໂອ້ ປ່ຽນຫຍັງມາ ປ່ຽນລູກສູບບໍ່? ໂດຍ ລູກສູບໃໝ່ໝົດເລີຍໃສ່ ເຂົາອັນນັ້ນ ເຂົາລ້າງໃໝ່ໝົດ. ເພາະວ່າມັນອັນເນາະ ຫົວທຽນມັນຕຳກັບສູບມັນເນາະ ໝຸ່ນປຸ້ຍ ລູກສູບມັນເປັນຮູໝົດ ລູກສູບ. ໂຫດເກີນພີ່ນ້ອງເອີຍ ໝຸ່ນປຸ້ຍ. ໂອ້ ລົດຄັນເກົ່າເອົາໄວ້ໃຊ້ງານແກ່ກ້ວຍເນາະ ບັດນີ້ເນາະ. ໂດຍ. ແກ່ກ້ວຍແກ່ຫຍັງ ແລ້ວລົດຄັນໃໝ່ໆ ເຮົາກໍເອົາໃຊ້ໄວ້ ອັນ ໄປວຽກໄປຫຍັງຫັ້ນແຫຼະ ຍາມຈຳເປັນ ມັນກໍໄປທາງໃດມັນກໍສະດວກແຫຼະ ມັນບໍ່ຄ່ອຍມີບັນຫາເດ້ ລົດຄັນໃໝ່. ໄປບ້ານແມ່ເຖົ້າກໍສະບາຍແລ້ວບັດນີ້. ໂດຍ. ພາລູກພາເມຍໄປ. ແຕ່ເກົ່າຍັງລະແວງ ແຕ່ວ່າຢ້ານລົດຕາຍໝ່ອງໃດໝ່ອງໜຶ່ງ. ໂອ້ ຝົນແຮງແລ້ວບ່າວບຸນເດີ ຂໍຕໍ່ແລ້ວໄດ໋ບັດນີ້ເນາະ. ເນາະ. ທາງອ້າຍ ໂອ້ ໄປກິນເຂົ້າກັນເດີ ສະນ້ອງເດີ. ໂດຍ. ຢູ່ດີມີແຮງ. ໂດຍ ສະບາຍດີ. ຈັ່ງໃດກໍສູ້ໆເນາະ. ສູ້ ໆ. ໂດຍ. ດຽວກັນແລ້ວ ຈັກໜ້ອຍຈັ່ງວ່າກັນອີກເທື່ອໜຶ່ງ. ຕົກແຮງຫຼາຍກໍພັກກ່ອນເດີເນາະ. ຢ້ານເປັນຫວັດໄດ້ຕິ. ຝົນຕົກໃໝ່ຊ້ຳ ໂອ້ ອັນຕະລາຍເດ້ພີ່ນ້ອງເອີຍ. ໄປເດີເຈືອງເດີ. ໂດຍ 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 ໄປພີ່ນ້ອງເອີຍເນາະ ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ. ຂອບຄຸນ FC ເບິດສູ່ຄູ່ສູ່ຄົນທີ່ຕິດຕາມ ແລະ ເປັນກຳລັງໃຈໃຫ້ພະຫຼັກນ້ອຍຢູ່ເທິງເຮືອນພຸ້ນ ພີ່ນ້ອງເອີຍເນາະ. ຝົນເຫັນບໍ່ພີ່ນ້ອງເອີຍ ຝົນຕົກເດືອນ 3 ເນາະ ເດືອນ 3 ລາວເດີພີ່ນ້ອງເດີເນາະ. ມື້ນີ້ບໍ່ແມ່ນ 14 ຫຼື 15 ຄ່ຳບໍ່ ຫຼືວ່າແນວໃດພີ່ນ້ອງເອີຍເນາະ. ເອົາ ໄວ້ພົບພໍ້ກັນໃໝ່ເນາະ. ຂອບຄຸນຫຼາຍໆທີ່ມາຮັບຊົມຄລິບເດີພີ່ນ້ອງເດີເນາະ. ສຳລັບຄລິບນີ້ເນາະ ຂໍກ່າວຄຳວ່າສະບາຍດີພີ່ນ້ອງ. ມາພ້ອມກັບສາຍຝົນອີ່ຫຼີມື້ນີ້ເນາະ.